ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ອົງສາທຸລະກິດອີກ EP ໜຶ່ງ, ຊຶ່ງ EP ນີ້ນີ້ແນ່ນອນເຮົາກໍມີເລື່ອງດີໆ ທຸລະກິດດີໆ ມາເລົ່າສູ່ກັນຟັງຄືເກົ່າ. ຄືທຸກເລື່ອງລາວເຮົາຊິມາເບິ່ງວ່າໃນມຸມ ໃນອົງສາທີ່ເຮົາເບິ່ງຈາກອົງສາທີ່ເປັນທຸລະກິດນີ້ນະ ມັນຊິໃຫ້ຄວາມຮູ້ ແລະກະໃຫ້ໂອກາດເຮົາຄືຈັ່ງໃດແດ່. ແລະມື້ນີ້ເຮົາມີສະຕາດອັບໃໝ່ໄດ້ຮັບລາງວັນມາໝາດໆເນາະ, ຕ້ອງຂໍສະແດງຄວາມຍິນດີນຳ. ສະບາຍດີ ເຈົ້າ ສະບາຍດີ ສະບາຍດີ. ຈິດປະເສີດ ສົມເພັດ ຊື່ເຕັມເພິ່ນຫັ້ນນະ, ຊື່ຫຼິ້ນເຮົາເອີ້ນກັນໂລມາ. ໂດຍ ໂລມານີ້ມາຈາກທຸລະກິດທີ່ເອີ້ນວ່າບັນຊີ.ລາ. ໂດຍ ແມ່ນລະ. ໂຕບໍລິສັດຫັ້ນແມ່ນ 57 57 ໄບ 57 ໄບເນາະ. ໂດຍ ທີ່ເປັນບໍລິສັດໃຫ້ ເຂົາເອີ້ນເປັນຄອນຊັລເລື່ອງ IT ທີ່ເຮົາໄປໃຫ້ຄຳແນະນຳເລື່ອງລະບົບ. ສົມມຸດວ່າທຸລະກິດ ຫຼືວ່າບໍລິສັດຕ້ອງການຢາກໃຊ້ລະບົບ ຫຼືວ່າມີບັນຫາໃນຂໍ້ຕ່າງໆ ເຮົາກໍເຂົ້າໄປໃຫ້ຄຳແນະນຳ. ອາດຈະ ແປວ່າເປັນເລື່ອງ 57 ໄບນີ້ເປັນບໍລິສັດທີ່ໃຫ້ທີ່ປຶກສາທາງດ້ານ IT ເປັນຫຼັກເລີຍ. ເຈົ້າ ແມ່ນລະ, ຄືເຮົາເຮັດເລື່ອງຊອບແວລ້ວນໆ ບໍ່ໄດ້ກ່ຽວເລື່ອງເທຣນນິງຫຍັງ, ແຕ່ວ່າເຮົາກໍ provide ແບບວ່າອາດຈະລິງຫາວິທີນັ້ນໃຫ້ໂຊລູຊັນທີ່ມັນຕອບໂຈດສຳລັບທຸລະກິດທີ່ສຸດນະ. ໂດຍ ແລ້ວກໍອາດຈະເປັນຈາກຊອບແວຫັ້ນ ເຮັດຈັ່ງໃດຈັ່ງຄ່ອຍກາຍມາເປັນບັນຊີ? ແມ່ນ, ອັນນີ້ກໍກັບໄປຕອນທີ່ເຮົາເປີດບໍລິສັດໃໝ່ເນາະ, ບໍລິສັດໂຕ 57 ນັ້ນແຫຼະ, ແລ້ວພໍດີໄປຊອກຫາລະບົບບັນຊີທີ່ວ່າເອົາມາໃຊ້ໃນຫ້ອງການເຮົາກ່ອນ, ມັນລະພັດບໍ່ມີໃນຕະຫຼາດ. ສ່ວນຫຼາຍກໍມີເປັນລະບົບທີ່ໃຊ້ພາຍໃນຕ່າງປະເທດ, ແຕ່ວ່າມັນບໍ່ຖືກກັບບ້ານເຮົາ ກໍຄືເລື່ອງສະກຸນເງິນ ເລື່ອງພາສາ. ຕົວຢ່າງຈັ່ງຊີ້ ເຮົາກໍເລີຍວ່າ ເປັນບໍລິສັດ IT ແດ່, ເຮົາກໍຢາກເຮັດຫຍັງ in-house ຂຶ້ນມາ ມາໃຊ້ເອງພາຍໃນບໍລິສັດເຮົາກ່ອນ. ເຮັດໄປເຮັດມາລະດັບໜຶ່ງກໍ ເຮົາກໍອີງຕາມບັນຫາເຮົາເນາະ, ເຮົາກໍເພີ່ມຈຸດນັ້ນຈຸດນີ້, ແກ້ໄຂຂໍ້ຫຼັກໆ ກໍຄືພວກອອກໃບສະເໜີລາຄາ, ໃບເກັບເງິນນຳໜີ້ລູກຄ້າ ປະມານນີ້. ກໍເລີຍວ່າເຮັດໄປເຮັດມາແລ້ວມັນຮູ້ສຶກວ່າມັນມີຫຼາຍໂຈດທີ່ເຮົາແກ້ໄດ້ນະ, ກໍເລີຍວ່າລອງເປີດໃຫ້ຄົນອື່ນມາລອງໃຊ້ເບິ່ງ, ກໍເລີຍເກີດມາເປັນໂຕບັນຊີ.ລານີ້. ສົມເປັນບໍລິສັດ IT ອີ່ຫຼີເນາະ. ໂດຍ ເອົາບັນຫາບັນຊີນີ້ແທນທີ່ຊິໄປຊອກນັກບັນຊີມາແກ້ນີ້ ກໍພະຍາຍາມແກ້ໄປເອງນຳເລີຍ. ແມ່ນໆ, ແຕ່ວ່າເຮົາກໍບໍ່ໄດ້ແມ່ນນັກບັນຊີຮ້ອຍ, ກໍຄືຕ້ອງໄດ້ມີທີ່ປຶກສາ, ກໍຄືມີໃນສ່ວນຂອງນ້ອງສາວທີ່ເປັນຜູ້ຮ່ວມກໍ່ຕັ້ງ ແລ້ວກໍເປັນຜູ້ໃຫ້ຄຳປຶກສາເລື່ອງບັນຊີແຫຼະ. ສົມມຸດວ່າເຮົາມີໂຈດ ມີຂໍ້ຍາກໆທີ່ເຮົາບໍ່ຮູ້ເລື່ອງບັນຊີນະ, ເຮົາກໍໄປຖາມລາວ ລາວກໍໃຫ້ຄຳແນະນຳ. ເຈົ້າ. ເລື່ອງໂຕວິຊາສະເພາະຂອງໂຕນັ້ນ, ແຕ່ວ່າຂອງເຮົາກໍແທ້ແມ່ນເທັກນິຄໍເລື່ອງພັດທະນາລະບົບ. ແລ້ວຈາກອັນບັນຊີ.la ນີ້ ຫຼືວ່າເຮົາເອີ້ນວ່າບັນຊີ.ລານີ້ນະ, ຄັນຊິເວົ້າໃຫ້ຜູ້ຊົມເຮົານີ້ແຫຼະ ຄືຫຼາຍທ່ານກໍຍັງບໍ່ເຂົ້າໃຈປານໃດ ຍັງບໍ່ເກັດປານໃດວ່າບັນຊີ.ລານີ້ມັນເຮັດຫຍັງ? ຄັນຊິເວົ້າງ່າຍໆ ມັນກໍບໍ່ຕ່າງຫຍັງກັບໂປຣແກຣມບັນຊີເນາະ ທີ່ສາມາດລົງບັນທຶກຕິດຕາມໜີ້ມີ, ແຕ່ວ່າຂໍ້ແຕກຕ່າງກໍຄືມັນເປັນລະບົບອອນລາຍ ທີ່ຄອນເຊັບຂອງມັນ ມັນຈະລວມສອງຢ່າງ ກໍຄືໃນສ່ວນຂອງບັນທຶກລາຍຮັບລາຍຈ່າຍ ພ້ອມກັນກັບການລົງບັນຊີ. ເພາະວ່າຄັນໃນເລື່ອງຂອງບັນຊີມັນຈະແຍກສອງອັນເນາະ, ກໍຄືເບື້ອງຂອງ bookkeeping ທີ່ຍົກຕົວຢ່າງອອກໃບເກັບເງິນ, ອອກໃບສະເໜີລາຄາ, ລົງລາຍຮັບລາຍຈ່າຍເບື້ອງຕົ້ນໂຕນີ້. ວິທີການພວກນີ້ບໍ່ຈຳເປັນຕ້ອງຮູ້ຫຼັກການບັນຊີ, ກໍຄືແຄ່ຮູ້ວິທີບັນທຶກແລ້ວກໍແລ້ວ. ແລະໃນສ່ວນຂອງບັນຊີກໍຄືຕ້ອງຮູ້ຫຼັກການບັນຊີໜ້ອຍໜຶ່ງເນາະ, ຍົກຕົວຢ່າງເລກບັນຊີ, ຈຳນວນໜີ້, ຈຳນວນມີ, ເລກສະກຸນເງິນຫຍັງຕ່າງໆ, ແລ້ວກໍໄປຈົນຮອດເລື່ອງວິທີເຮັດໃບລາຍງານ ທີ່ເຮົາຕ້ອງໄດ້ສົ່ງອາກອນໝົດເລີຍ ຕອນເວລາເຮົາຕໍ່ໄປຕັງຫຍັງຕ່າງໆ. ເຊິ່ງໂຕນີ້ມັນຈະລວມສອງຄອນເຊັບນີ້ນຳກັນໃນລະບົບ, ເຊິ່ງຜູ້ໃຊ້ມີພື້ນຖານບັນຊີກໍໃຊ້ໄດ້, ບໍ່ມີພື້ນຖານບັນຊີກໍສາມາດລົງໃຊ້ໃນລະບົບໄດ້. ເຈົ້າ. ມາຮອດນີ້ຄືຫຼາຍໆຄົນຟັງນີ້ກໍຍັງ ເພາະວ່າຜູ້ຊົມເຮົານີ້ກໍອາດຈະມີທັງຜູ້ເຮັດທຸລະກິດ ແລະຜູ້ທີ່ບໍ່ທັນເຮັດ ແລະສົນໃຈຢາກເຮັດ. ເຈົ້າ. ກໍເລີຍຢາກຖາມຍ້ອນກັບໄປເລີຍແຫຼະ, ທຸລະກິດແຕ່ລະທຸລະກິດນີ້ເປັນຫຍັງຈຶ່ງຕ້ອງມີລະບົບບັນຊີ? ຄັນຊິໃຫ້ເວົ້າງ່າຍໆ ກໍຄືມັນກໍຕ້ອງໜຶ່ງຕິດຕາມລາຍຮັບລາຍຈ່າຍຂອງເຮົາ. ອັນນີ້ຄຳຖາມຍອດຮິດເລີຍ ຫຼືວ່າຖາມ ສົມມຸດຖາມເຈົ້າຂອງທຸລະກິດ ຄັນຖ້າຕອບບໍ່ໄດ້ກໍຄືໜຶ່ງ ເຈົ້າບໍ່ໄດ້ຕາມເລື່ອງການເງິນເຈົ້າດີພໍ. ເພາະວ່າໜຶ່ງກໍຄືຮັບເທົ່າໃດ ຈ່າຍເທົ່າໃດ ແລ້ວກໍໜີ້ຕ້ອງຮັບເຈົ້າເດ້ ໜີ້ຕ້ອງສົ່ງ ອີ່ຫຍັງປະມານນີ້ ສາມອັນຫຼັກໆ. ລະອັນທີ່ເປັນຫຍັງວ່າຈຶ່ງຕ້ອງຕິດຕາມ ມີລະບົບບັນຊີ ກໍຄືໜຶ່ງ ເລື່ອງໂຕນີ້ມັນກໍເປັນອີກອັນໜຶ່ງທີ່ຫຼາຍບໍລິສັດ ຫຼືທຸລະກິດທີ່ບໍ່ໄດ້ໃຫ້ຄວາມສຳຄັນ ກໍຄືພວກຊັບສົມບັດຄົງທີ່ ພວກຄ່າຫຼຸຍຫ້ຽນຫຍັງນີ້ນະ. ເພາະວ່າໜຶ່ງມັນກໍເປັນລາຍຈ່າຍຂອງເຮົາ. ແມ່ນຢູ່ທຸລະກິດເຮັດໆໄປ ເຫັນເງິນເຂົ້າມາ ແຕ່ສຸດທ້າຍບໍ່ຮູ້ວ່າມັນມີກຳໄລຫຼືຂາດທຶນອີ່ຫຍັງປະມານນີ້. ເພາະວ່າໂຕນັ້ນມັນກໍເປັນເຄື່ອງໃຊ້ຈ່າຍຂອງເຮົາ ເຮົາຕ້ອງໄດ້ແຟັກເຕີເຂົ້າໄປນະ ຕ້ອງໄດ້ໄລ່ເຂົ້າໄປນຳ. ເຈົ້າ. ກະສະຫຼຸບນີ້ຄ້າຍໆວ່າມັນແມ່ນຊິເປັນແວ່ນສະທ້ອນສຸຂະພາບທາງການເງິນຂອງທຸລະກິດຫັ້ນ. ແມ່ນ. ວ່າທຸລະກິດໜຶ່ງຫັ້ນແມ່ນຊິມີກຳໄລຂາດທຶນ ຫຼືວ່າບໍ່ແມ່ນເຮັດທຸລະກິດເຮັດໄປເຮັດໄປແລ້ວ ແມ່ນ. ຫຼຸຍຫ້ຽນກັນໄປເບິດຈົນບໍ່ມີ ແມ່ນ ສຸດທ້າຍ ບໍ່ເຫຼືອຫຍັງ. ແມ່ນ ສຸດທ້າຍສົມມຸດເຄື່ອງໃຊ້ໄປຈັ່ງຊີ້ ເວລາຊິເອົາຊື້ມາໃຊ້ຄືນ ຄື cash flow ເຮົາບໍ່ມີຈັ່ງຊີ້ນະ. ມັນກໍຊ່ອຍວິເຄາະໄດ້ຫຼາຍອັນ ຄືອ້າຍວ່າກໍຖືກ ກໍຄືເປັນເຄື່ອງມືກວດສຸຂະພາບຕົວໜຶ່ງ ທີ່ກວດສຸຂະພາບຂອງບໍລິສັດເຈົ້າ ຫຼືວ່າເລື່ອງການເງິນຂອງເຈົ້າ ວ່າດຽວນີ້ເຈົ້າໂອເຄບໍ່ ຕົວໃດຕ້ອງໄປກວດ ຕົວໃດຕ້ອງໄປ check up ອີ່ຫຍັງປະມານນີ້ນະ. ເຈົ້າ ມັນກໍເວົ້າແຕ່ເລື່ອງບັນຊີເງິນ ເລື່ອງ cash flow ເລື່ອງ balance sheet ອີ່ຫຍັງຕ່າງໆ ເລື່ອງໜີ້ຕ້ອງຮັບ ໜີ້ຕ້ອງສົ່ງຂອງເຮົາ. ເຈົ້າເນາະ ກໍຄືເຮັດໃຫ້ເຮົາຮູ້ກຳໄດ້ຢ່າງທ່ວງທັນຫັ້ນແຫຼະໄວ້ ລາຍຮັບລາຍຈ່າຍ ກະແສເງິນສົດເຮົາມີບໍ່. ອັນນີ້ແມ່ນຖືວ່າເລື່ອງລະບົບບັນຊີ. ບັດນີ້ອັນນັ້ນແມ່ນເວົ້າເລື່ອງຫຼັກບັນຊີໂດຍທົ່ວໄປລະ. ໂດຍ ໂຕບັນຊີດອດລາເຮົານີ້ນະ ໂດຍ ຕ່າງຈາກໂປຣແກຣມບັນຊີອື່ນຄືຈັ່ງໃດ? ແມ່ນ ຄືໄດ້ເກີ່ນທຳອິດເນາະ ກໍຄືເປັນລະບົບອອນລາຍ. ຄັນອອນລາຍປຶບ ມັນຈະດີໜຶ່ງກໍຄືເຮົາສາມາດໃຊ້ຢູ່ໃສກໍໄດ້ທີ່ມີອິນເຕີເນັດ. ມັນຈະຕ່າງຈາກໂຕອື່ນທີ່ມັນເປັນອອຟລາຍ ກໍຄືສົມມຸດວ່າຜູ້ບໍລິຫານຢູ່ທາງນອກເນາະ ຢາກກວດສອບ ດຽວນີ້ເງິນເຮົາມີເທົ່າໃດ ສົມມຸດວ່າມີໂຄງການ ມີໂປຣເຈັກຈັ່ງຊີ້ ເຮົາຢາກເບີກຈ່າຍຈັ່ງຊີ້ ກວດເບິ່ງວ່າເງິນເຮົາພໍບໍ່ ເຮົາກໍແຄ່ເຂົ້າໄປໃນລະບົບເຮົາ ແລ້ວກໍເຫັນໄດ້ເລີຍ. ອັນສອງມາກໍຄື ສົມມຸດວ່າເຮົາຕ້ອງການຢາກລົງບັນທຶກລາຍຮັບລາຍຈ່າຍນະ ເຮົາບໍ່ຈຳເປັນຕ້ອງໄປເກັບໃບບິນໄປລົງຢູ່ຫ້ອງການກໍໄດ້ ຄືມັນມີແອັບ ແອັບມືຖືຂອງບັນຊີນະ ເຮົາສາມາດເອົາກ້ອງ ຫຼືວ່າແອັບນັ້ນຖ່າຍໃບບິນຂອງເຮົາ ແລ້ວກໍອັບໂຫຼດຂຶ້ນໃນລະບົບເລີຍ. ເຊິ່ງລະບົບມັນກໍຈະຊ່ອຍລົງພວກໜີ້ ລົງບັນຊີໃຫ້ ແລ້ວກໍລົງບັນທຶກເບື້ອງຕົ້ນ ຕັດຕາມເງິນທີ່ຂອງເຮົາມີ ໃນຕົວນັ້ນ. ກໍສະແດງວ່າໂຕບັນຊີດອດລານີ້ຊິເຮັດທຸກຢ່າງທີ່ໂປຣແກຣມບັນຊີທີ່ທາງການອະນຸມັດຫັ້ນ ເຈົ້າ ໃຫ້ໃຊ້ຫັ້ນເຮັດ ແລະ ພຽງແຕ່ວ່າອັນທີ່ຈຸດຕ່າງ ແລະ ກໍໂດດເດັ່ນ ກໍຄືເຮົາສາມາດ ເຮົາເອີ້ນວ່າເປັນ SaaS ເນາະ ໂດຍ ກໍຄືເປັນ Software as a Service ຫັ້ນ ເຈົ້າ ທີ່ວ່າມັນຢູ່ Cloud. ແມ່ນ ຢູ່ Cloud ກໍຄືໂລມາໄດ້ອະທິບາຍ ແລ້ວກໍຄືວ່າເຮົາຢູ່ໃສກໍຢ່າ ເຮົາສາມາດເຂົ້າສູ່ລະບົບບັນຊີເຮົາ. ແມ່ນ ຂໍແຄ່ມີອິນເຕີເນັດ ມີອິນເຕີເນັດ access ແລ້ວກໍເຂົ້າໄປໄດ້. ໂດຍ ແລະ ໂຕລັກສະນະຈຸດເດັ່ນຈັ່ງຊີ້ນີ້ ຄວາມປອດໄພເດ ຊິມີຄົນຖາມ ເອົ້າ ມັນຢູ່ Cloud ມັນ ແມ່ນ ໂຕນີ້ກໍເປັນຄຳຖາມຮິດເລີຍ ທຸກຄົນກໍຖາມໜຶ່ງ ເພາະວ່າມັນເປັນຂໍ້ມູນເລື່ອງການເງິນເນາະ ກໍຄືທຸກຄົນກໍໃຫ້ຄວາມສຳຄັນ ມັນບໍ່ແມ່ນວ່າເຮົາບັນທຶກໂດຍເລີຍ. ຄວາມປອດໄພຂອງເຮົາ ເຮົາກໍອີງຕາມ ເຂົາເອີ້ນວ່າເປັນ industry standard ທີ່ເຮົາເກັບກຳຂໍ້ມູນເນາະ. ອັນຫຼັກໆກໍຄື ວິທີເຮົາຈະເຂົ້າຫາລະບົບ ມັນຈະມີເຂົາເອີ້ນວ່າເປັນ 2FA ຫຼືວ່າ two factor authent ໝາຍຄວາມວ່າກ່ອນເຈົ້າຈະເຂົ້າໄປຫາລະບົບໄດ້ໜຶ່ງ ເຈົ້າຕ້ອງມີລະຫັດຂອງເຈົ້າທີ່ຕອນເຈົ້າຕັ້ງທະບຽນ. ເຈົ້າ ອັນສອງມາກໍຕ້ອງມີ 2FA ຕົວນັ້ນ ຫຼືວ່າເປັນ OTP ທີ່ທຸກໆຄັ້ງທີ່ເຈົ້າເຂົ້າ ມັນຈະຢືນຢັນວ່າເຈົ້າເປັນເຈົ້າຂອງແທ້. OTP ນີ້ແມ່ນ one time password ແມ່ນບໍ່? ແມ່ນ. ມັນຊິສົ່ງມາຫາໂທລະສັບເຮົາແມ່ນບໍ່? ໂດຍ ຄັນຖ້າວ່າຕັ້ງໃນແອັບ ກໍຄືມັນຈະພິງເຂົ້າຫາເປັນ ເຂົ້າຫາແອັບ ໂທລະສັບ ຫຼືວ່າຄັນບໍ່ມີມັນກໍຈະລິງເຂົ້າຫາອີເມວ. ໂອເຄ ທັງສອງ. ແລ້ວວິທີການບັນທຶກຂໍ້ມູນຂອງເຮົາ ເຮົາຈະບໍ່ໄດ້ບັນທຶກ ໝາຍຄວາມວ່າບັນທຶກເປັນ plain text ເນາະ ໃນສັບເຕັກນິກ ເຮົາຈະເຂົ້າລະຫັດກ່ອນ. ໝາຍຄວາມວ່າສົມມຸດວ່າມື້ໃດມື້ໜຶ່ງລະບົບເຮົາຖືກແຮັກ ຫຼືວ່າຖືກຮົ່ວຈັ່ງຊີ້ ຂໍ້ມູນທີ່ຮົ່ວໄຫຼນັ້ນຈະເປັນແຄ່ຂີ້ເຫຍື້ອ. ແລ້ວເຈົ້າຕ້ອງໄດ້ມີຄີຕົວໜຶ່ງ ຄືເປັນ master key ທີ່ມາປົດລັອກ ຫຼືມາແກ້ decrypt ຕົວນັ້ນອອກ. ອັນນີ້ນີ້ຕ້ອງໄດ້ເຊື່ອມືເພິ່ນແນ່ເນາະ ເພິ່ນເປັນນັກ IT ຢູ່ແລ້ວ ເຈົ້າ ເປັນໂປຣແກຣມເມີມາ ກໍຄືເປັນ ເຮົາກໍພະຍາຍາມ follow ຂອງວິທີ industry standard ຂອງຕົວນັ້ນ. ເຈົ້າ. ໂດຍ ບັດນີ້ຟັງມາຮອດນີ້ນີ້ ຢາກລົມສຳລັບຜູ້ທີ່ຄຸ້ນເຄີຍລະບົບບັນຊີແດ່ລະໜ້ອຍໜຶ່ງ. ໂດຍ ລະຄືເວົ້າເມື່ອກີ້ນີ້ແຫຼະວ່າຢູ່ລາວເຮົາບໍ່ທັນມີລະບົບທີ່ເປັນ SaaS ຈັ່ງຊີ້. ແມ່ນ ແຕ່ຄັນທຽບໃສ່ກັບສາກົນນີ້ ມັນຄື QuickBooks ເລີຍບໍ່? ຄອນເຊັບດຽວກັນ. ຄອນເຊັບ ວິທີຄິດແບບ ແມ່ນ QuickBooks ອອນລາຍ ດຽວກັນເລີຍ. ຄັນຖ້າໃຫ້ທຽບຂອງອ້ອມຂ້າງບ້ານເຮົາ ຢູ່ຄັນຕ່າງປະເທດເນາະ ທີ່ເປັນສາກົນກໍຄື QuickBooks ຄັນຢູ່ໄທ ຢູ່ບ້ານໃກ້ຄຽງເຮົານີ້ ຄືເປັນ Flow Account Flow Account. ແມ່ນ ຄືຫຼາຍຄົນກໍຊິເຄີຍຄຸ້ນເຄີຍ ເພາະວ່າເລື່ອງພາສາແດ່ ເລື່ອງສະກຸນເງິນຕົວນີ້. ຄັນຄອນເຊັບຕົວນັ້ນ ເຮົາກໍອີງຈາກຕົວນັ້ນມາແຫຼະ ກໍຄືຂອງເບິ່ງຈາກຂອງຕ່າງປະເທດແດ່ ວິທີທີ່ເຂົາເຈົ້າບັນທຶກ ເຮົາກໍກັອບມາໃສ່ອັນຟໍແມັດບ້ານເຮົາ ແຕ່ວ່າເລື່ອງລາຍງານແມ່ນຂອງເຮົາແມ່ນອີງໃສ່ກົມບັນຊີ ຫຼືວ່າກະຊວງການເງິນທີ່ເພິ່ນວາງອອກຕົວນັ້ນ. ໂອເຄ ຊັ້ນກໍໜ້າສົນໃຈເລີຍ. ລະຄ່າໃຊ້ບໍລິການນີ້ໄລ່ຈັ່ງໃດບັດນີ້? ຕົວນີ້ຄືມັນເປັນລະບົບ subscription ເນາະ ກໍຄືເຮົາເກັບເປັນລາຍເດືອນ. ເດືອນລະ 88 ພັນ. ປະມານ 88 ພັນກີບ ປະມານ ບໍ່ຮອດ 10 ໂດລາ. ບໍ່ຮອດ 10 ໂດລາ. ຄືຕອນນັ້ນເຮົາອີງອັດຕາແລກປ່ຽນນັ້ນກໍຄື 88 ພັນ ແຕ່ກໍຍັງຄົງຢູ່ຕົວນີ້ຢູ່. ແລ້ວໃນນັ້ນເຮົາຈະໃຫ້ສາມ user ກັບ 5 ກິກະໄບໃນໂຕເນື້ອທີ່ບັນຈຸຫັ້ນນະ. ເນື້ອທີ່ບັນຈຸຂໍ້ມູນ. ເຈົ້າ. ບັດນີ້ 88 ພັນນີ້ ຕ້ອງໄດ້ຈ່າຍເປັນປີ ຫຼືຈ່າຍເປັນເດືອນກໍໄດ້ ຫຼືວ່າເຮົາມີທາງເລືອກ? ແມ່ນ ຕົວນີ້ມັນແລ້ວແຕ່ຜູ້ໃຊ້ ເພາະວ່າເຮົາບໍ່ໄດ້ມີຈຳກັດວ່າ ເຈົ້າໃຊ້ແລ້ວຈົ່ງຈ່າຍທຸກເດືອນ ທຸກເດືອນ. ຕົວນີ້ຄັນສົມມຸດວ່າເດືອນນີ້ເຈົ້າມີລາຍການບັນທຶກຫຼາຍ ເຈົ້າກໍຈ່າຍແຕ່ເດືອນນີ້ ເດືອນຕໍ່ໄປເຈົ້າບໍ່ມີ ເຈົ້າບໍ່ຈ່າຍກໍໄດ້ ແຕ່ວ່າຂໍ້ມູນເຈົ້າຈະບໍ່ສາມາດແກ້ໄຂ ຫຼືວ່າລຶບໄດ້. ມີແຕ່ສາມາດເຂົ້າໄປເບິ່ງຈົນກວ່າຈະ ໃຈດີຂະໜາດເນາະ. ແມ່ນ ເຮົາບໍ່ໄດ້ຈຳກັດ ໝາຍຄວາມວ່າຄືເຮົາຈະບໍ່ລຶບ ກໍຄືເຈົ້າຢາກໃຊ້ຊ່ວງໃດເຈົ້າກໍຈ່າຍຊ່ວງນັ້ນ. ໂອເຄ ນະ ກໍຄືຄອນເຊັບກໍຄື pay as you go. ແມ່ນ. ກໍຖືວ່າເປັນຄ່ອນຂ້າງຈະທັນສະໄໝຫຼາຍ. ກໍກ່ອນຊິໄປຮອດເວົ້າເລື່ອງສະຕາດອັບນີ້ ຢາກຖາມໜ້ອຍໜຶ່ງ ແມ່ນເລື່ອງລະບຽບການເດ ລະບຽບການຮອງຮັບຂອງທາງພາກລັດເຮົາຕໍ່ກັບລະບົບນີ້ນະ ມັນ ໂດຍ ພາກລັດເຮົາຮອງຮັບລະບໍ່ ຫຼືວ່າດຽວນີ້ລົ້ມໂລມາເຮັດຮອດໃສ? ແມ່ນ ຄືຄັນຊິເວົ້າງ່າຍໆ ລະບົບບັນຊີເນາະ ລະບົບບັນຊີເຮົາຕ້ອງໄປຜ່ານກົມບັນຊີ ກໍຄືກະຊວງ ກົມບັນຊີ ກະຊວງການເງິນ. ເຮົາກໍຂຽນຄຳຮ້ອງເຂົ້າໄປຫາເພິ່ນແລ້ວ ກໍຄືດຽວນີ້ຍັງຢູ່ຂັ້ນທີສອງ ກໍຄືເພິ່ນຊິກວດຂັ້ນເຕັກນິກ ກໍຄືກວດເລື່ອງຟໍແມັດ ຮູບແບບລາຍງານເລື່ອງຜັງບັນຊີຕົວໃໝ່ຫັ້ນ ຕົວຜັງບັນຊີ 2020. ຂັ້ນທີສອງກໍຄືຍັງຢູ່ໃນຊ່ວງຂອງວິຊາການທີ່ກຳລັງກວດ ກຳລັງແກ້ຢູ່. ດຽວນີ້ເຮົາກຳລັງຄາດຖ້າເພິ່ນເອີ້ນເຂົ້າໄປພຣີເຊັນຮອບສຸດທ້າຍ ກໍຄືຄາດວ່າຈະໃນມໍ່ໆນີ້ແຫຼະ ທີ່ຈະໄດ້ຮັບໃບອະນຸຍາດຈາກເພິ່ນ. ແລ້ວມັນຊິເຮັດໃຫ້ ໝາຍເຖິງໂປຣແກຣມເຮົາ ຫຼືວ່າຜະລິດຕະພັນເຮົານີ້ແຕກຕ່າງໄປຈັ່ງໃດ ຖ້າຫາກໄດ້ຮັບໃບອະນຸຍາດລະ? ຄັນໄດ້ຕົວນີ້ກໍຄື ໜຶ່ງ ເຮົາສາມາດພິມພວກໃບລາຍງານຕ່າງໆ ຄືໄປແຈ້ງອາກອນ ຄືຮອງຮັບໄດ້ເລີຍ ສະດວກເລີຍ. ແມ່ນ ກໍຄືທຸກຢ່າງເຈົ້າບັນທຶກນີ້ ຮອດທ້າຍເດືອນມາ ຫຼືວ່າທ້າຍປີເຈົ້າຈະແຈ້ງ ກໍຄືຊັບມິດ ແລ້ວກໍພິມເປັນປຶ້ມອອກໄປສົ່ງເພິ່ນໄດ້ເລີຍ. ອໍ ແມ່ນ ຫຼືວ່າອາດຈະໃຫ້ທີ່ປຶກສາບັນຊີມາຊ່ອຍເບິ່ງ ກວດກາໄລ່ລຽງອີກຮອບໜຶ່ງກໍໄດ້ນະ ແຕ່ວ່າພາຍໃນລະບົບສາມາດດຶງອອກໄປໄດ້ເລີຍ. ເຈົ້າ ສະດວກສະບາຍເລີຍ. ແລ້ວຕອນນີ້ເຮົາມີສຽງຕອບຮັບເປັນຈັ່ງໃດ? ດຽວນີ້ຜູ້ໃຊ້ປັດຈຸບັນຂອງເຮົາມັນເກືອບໆວ່າ 20 ເສດໆ 45 ແຕ່ວ່າ 20 ກວ່າບໍລິສັດ. ແມ່ນ ແຕ່ວ່າຜູ້ທີ່ລົງທະບຽນກໍເກືອບ ດຽວນີ້ພັນ ຫາກະກາຍພັນຫວ່າງມໍ່ໆນີ້. ຫຼັງຈາກງານໂຕສະຕາດອັບໂຕນັ້ນກໍຄືຫຼາຍຄົນກໍຮູ້ຈັກເນາະ ຫຼາຍຄົນກໍໃຫ້ຄວາມສົນໃຈ ເຂົ້າໄປສະໝັກ ແລ້ວກໍມີຢູເຊີໃໝ່ໆທີ່ເຂົ້າມາ ຢູເຊີໃໝ່ໆເຂົ້າມາລອງຫຼິ້ນລອງຫຍັງ ເຮົາກໍໃຫ້ຄຳແນະນຳ ແລ້ວກໍໄປອອນໄຊ ຝຶກອົບຮົມໃຫ້ເຂົາເຈົ້າ ໄປເທຣນນິງ ໄປແນະນຳວິທີການຈັດການໂຕນັ້ນໂຕນີ້ນະ. ເພາະວ່າຈາກທີ່ເຫັນຫຼາຍໆທຸລະກິດເນາະ ເຂົາເຈົ້າຍັງໃຊ້ Excel ແຕ່ຂອງເຮົາກໍຄືຢາກມາແທນ Excel ໂຕນັ້ນ ເພື່ອໃຫ້ຊີວິດຂອງເຈົ້າງ່າຍຂຶ້ນ. ແຕ່ວ່າກ່ອນທີ່ຈະມາເຖິງລະບົບໄດ້ ຈາກ Excel ປ່ຽນມາຫາຕົວລະບົບ ມັນຕ້ອງໄດ້ໃຊ້ເວລາ ຄືຕ້ອງໄດ້ຜ່ານການແນະນຳຫັ້ນແຫຼະວ່າ ວິທີນີ້ ສົມມຸດວ່າເຈົ້າລົງໃນ Excel ເປັນປະມານນີ້ ເຈົ້າຄວນຈະເອົາມາໃຊ້ໃນລະບົບເປັນປະມານນີ້ນະ ເປັນຕົວນັ້ນ. ສະບາຍເນາະ ກໍຄືຢ້ຳອີກບາດໜຶ່ງ ກໍຄືຜູ້ທີ່ບໍ່ຮູ້ລະບົບບັນຊີ ບໍ່ແມ່ນນັກບັນຊີເອງ ກໍສາມາດລົງບັນຊີໄດ້. ແມ່ນ ແຕ່ວ່າຕົວລະບົບຫັ້ນ ມັນຊິເຂົ້າໃນຮູບແບບຂອງການລົງບັນຊີ ໂດຍ ແລ້ວເຮົາສາມາດພິມລາຍງານ ຊຶ່ງປັດຈຸບັນພິມໄດ້ແລ້ວແຫຼະ ພຽງແຕ່ວ່າຄັນຊິໃຫ້ໄປຍື່ນກັບອາກອນໄດ້ ກໍລໍຖ້າໃບອະນຸຍາດທີ່ເພິ່ນຮອງຮັບ. ແມ່ນ ຊຶ່ງ 20 ກວ່າບໍລິສັດ ສ່ວນຫຼາຍແມ່ນບໍລິສັດປະເພດໃດທີ່ເໝາະສົມໃນການໃຊ້ໂປຣແກຣມເຮົາ? ແມ່ນ ຄັນໂຕນີ້ ຄັນໃຫ້ທຽບເປັນເປີເຊັນຄ່າວໆເນາະ ໂຕຫຼັກໆກໍແມ່ນພວກເປັນບໍລິການເປັນຫຼັກ ທີ່ໝາຍຄວາມວ່າອອກໃບເກັບເງິນ ໃບສະເໜີລາຄາຫຼາຍໆ ປະມານນີ້ ທີ່ເຮົາຢາກຕິດຕາມໂຕນີ້ ເພາະວ່າເວລາອອກເປັນໃບພວກນີ້ຫຼາຍໆນະ ເຮົາຊິຕິດຕາມຍາກ ໝາຍຄວາມວ່າຄືສົມມຸດເດືອນໜຶ່ງອອກປະມານ 100 ກວ່າໃບຈັ່ງຊີ້ ເຮົາຢາກຮູ້ລູກຄ້າຜູ້ໃດທີ່ຄ້າງໜີ້ເຮົາແດ່ ໂຕໃດຕ້ອງນຳໜີ້ ໂຕໃດຕ້ອງເກັບເງິນ ອີ່ຫຍັງປະມານນີ້ ມັນຈະລຳບາກ. ກໍຄືໃນພວກບໍລິການເປັນຫຼັກຈະເປັນລູກຄ້າສ່ວນໃຫຍ່ ແຕ່ວ່າຮອງລົງມາກໍເປັນພວກໂຮງແຮມ ເປັນພວກເຊີວິດ ເຈົ້າ ອາພາດເມັນທີ່ເຂົາຢາກຕິດຕາມເບິ່ງເຮົາ ເຈົ້າ ແລ້ວກໍຕິດຕາມໃນສ່ວນນີ້ລາຍຮັບເຮົາເປັນໃດ ລາຍຈ່າຍເທົ່າໃດ ເບື້ອງຕົ້ນຍັງບໍ່ເວົ້າເລື່ອງບັນຊີເທື່ອ ແຄ່ຢາກຮູ້ວ່າໃນຕອນນີ້ເຮົາໄດ້ກຳໄລຫຼືຂາດທຶນ. ໂດຍ ແລ້ວກໍໂຕສຸດທ້າຍໜ້ອຍສຸດທີ່ເຮົາກຳລັງຈະເພີ່ມ ກໍຄືໃນເບື້ອງຂອງລະບົບສາງ ທີ່ເຮົາຢາກຕິດຕາມ ໝາຍຄວາມວ່າຄືມັນຈະເປັນບັນຊີສາງສະເພາະເລີຍ ທີ່ເຮົາກຳລັງພັດທະນາມາໃນຊ່ວງນີ້. ເຈົ້າ ບັດນີ້ອ້າຍກໍເຮັດວຽກບ້ານມາໜ້ອຍໜຶ່ງເນາະ ກ່ອນຊິມາລົມກັນນີ້ ໂດຍ ເບິ່ງເຖິງ flow account ຂອງໄທ ຫຼືວ່າ account ປະເພດທີ່ເປັນ SaaS ນີ້ນະ ຫຼາຍໆປະເທດທີ່ເຮົາເບິ່ງມານີ້ ທີ່ຈິງມັນຊິເໝາະສຳລັບຜູ້ປະກອບການໜ້າໃໝ່ ແມ່ນ ອາດຈະເລີ່ມຈາກພະນັກງານມີແຕ່ສາມຄົນ ເຈົ້າ ໂດຍທີ່ບໍ່ຕ້ອງຈ້າງພະນັກງານບັນຊີ ແມ່ນ ມັນອາດຈະເໝາະສົມທີ່ສຸດ ຖືກບໍ່? ແມ່ນ ປະມານ ຫຼືວ່າບໍລິສັດທີ່ວ່າເປັນ ຄືເວົ້າແຫຼະ ເປັນ service base ອີ່ຫຍັງທີ່ວ່າບໍ່ຈຳເປັນຕ້ອງໄປລົງ Excel ລົງຫຍັງອີກຫັ້ນນະ. ຖືກຕ້ອງ ຖືກຕ້ອງ ກໍເປັນປະມານນັ້ນ ກໍຄືບໍລິສັດທີ່ເກີດຂຶ້ນມາໃໝ່ ສະຕາດອັບນີ້ ແນ່ນອນເລີຍ ເໝາະສຸດ ເພາະວ່າໜຶ່ງຄືດ້ວຍງົບປະມານ ບາງເທື່ອວ່າທຶນໜ້ອຍບໍ່ພໍຈະໄປຈ້າງ ແມ່ນ ພະນັກງານປະຈຳທີ່ເປັນບັນຊີມາລົງໂຕນີ້ ເຮົາກໍໃຊ້ໄປກ່ອນ. ເພາະວ່າເດືອນໜຶ່ງ 88 ພັນນີ້ ບໍ່ມີໃຜມາເຮັດບັນຊີໃຫ້ລະ. ມີແຕ່ລົງບັນທຶກໃຫ້ ແຕ່ວ່າອາດຈະຈ້າງໃນຕອນເບື້ອງທ້າຍປີ ຫຼືວ່າຕອນຊ່ວງໃດທີ່ເຮົາຢາກໃຫ້ເຂົາເຈົ້າມາໄລ່ລຽງໃຫ້ ເພາະວ່າຂໍ້ມູນເຮົາມີຄົບໄປແລ້ວໃນລະບົບ ເຈົ້າ ແຄ່ຢາກໃຫ້ຄົນມາຈັດການໄລ່ລຽງໃຫ້ມັນຖືກຕາມວິທີໂຕນີ້ ແຕ່ວ່າ ເຈົ້າ ລາຍງານຍັງຖືກໄປແລ້ວ. ເພາະສະນັ້ນ ເພື່ອໃຫ້ຜູ້ຟັງຜູ້ຊົມເຮົານີ້ໄດ້ເຂົ້າໃຈກົງກັນນີ້ ບໍ່ແມ່ນເຮັດບໍລິສັດກໍ່ສ້າງແບບ 10 ສະໜາມນີ້ກໍອາດຈະບໍ່ເໝາະ. ປັບໄດ້ ແຕ່ວ່າມັນກໍຕ້ອງໄດ້ປັບທັງເບື້ອງນັ້ນ ແລ້ວກໍປັບໃນເບື້ອງຂອງລະບົບ. ແມ່ນ ແຕ່ວ່າເປົ້າໝາຍຫຼັກຂອງເຮົາກໍຄືຕົວນ້ອຍຫາ ທຸລະກິດຕົວນ້ອຍ SME ຫຼືວ່າ ຈຸລະວິສາຫະກິດ ຫາວິສາຫະກິດຂະໜາດນ້ອຍຂະໜາດກາງ ທີ່ວ່າສາມາດເລີ່ມໃຫ້ ຄັນຊິເວົ້າແມ່ນເລີ່ມຄຸ້ນເຄີຍກັບການຖືບັນຊີຊະ. ແມ່ນ ເວົ້າຄ້າຍໆ ໂດຍ ສົມມຸດວ່າ ຄິດວ່າທາງພາກລັດຫຼາຍໆພາກສ່ວນກໍຄືຊິສົນໃຈ ແລ້ວກໍທະນາຄານກໍຄືຊິສົນໃຈ. ແມ່ນ. ຢາກໃຫ້ລູກຄ້າເພິ່ນຖືບັນຊີ. ບາດນີ້ໂລມາເຮັດມາໄດ້ທັງໝົດນີ້ ຕັ້ງແຕ່ເປີດມານີ້ປະມານ 2 ປີໄດ້ບໍ່? ປີທີ 2 ແລ້ວບໍ່? ຄັນແຕ່ວ່າເລີ່ມຂຽນໂຄດທຳອິດກໍປະມານ 2 3 ເລີຍ ເຂົ້າ 2018 ເຂົ້າ ແມ່ນ ເພາະສະນັ້ນກໍຜ່ານການ ແມ່ນ ອັບມາຫຼາຍເວີຊັນແລ້ວ. ໂດຍ ແຕ່ວ່າຄັນເລີ່ມທີ່ໃຫ້ທົດລອງໃຊ້ແທ້ກໍຄືທ້າຍປີກາຍນີ້ ທ້າຍປີກາຍນີ້ ທີ່ແບບເປີດໃຫ້ຄົນມາແລ້ວເລີ່ມເກັບຟີດແບັກ ຮັບຟັງ ແລ້ວກໍພັດທະນາຕົວນັ້ນຕົວນີ້. ອີງຕາມຄຳເຫັນລ້ວນໆ ລູກຄ້າຜູ້ໃດເຂົາເຈົ້າຈະເພີ່ມ ເຮົາກໍເພີ່ມໃຫ້ກັບທີ່ເລີຍ. ແບບຂໍເມື່ອວານ ມື້ນີ້ເຮົາເພີ່ມໃຫ້ ເປັນປະມານນັ້ນເລີຍ. ໂດຍ ບາດນີ້ມາຖາມເລື່ອງນີ້ແຫຼະ ລາງວັນໝາດໆ. ຄັນຊິວ່າມັນເປັນຜູ້ໄດ້ຮັບລາງວັນທີ 1 ຈາກງານ Startup Fest ທີ່ຫາກໍຈົບໄປມໍ່ໆນີ້ ໂດຍ ຫວ່າງຕົ້ນເດືອນນີ້ແຫຼະ. ໂດຍ ແມ່ນ. ໄດ້ລາງວັນເທົ່າໃດເກາະ? 5,000 ຫຼຽນ 5,000 US. ວ້າວ ຍິນດີນຳອີກເທື່ອໜຶ່ງ. ຂອບໃຈເລີຍ. ເປັນ ຄັນຊິວ່າເປັນຄົນທຳອິດເລີຍເດ້ ທີ່ໄດ້ຮັບລາງວັນເປັນຄັ້ງທຳອິດອີກ ທີ່ວ່າຄືວ່າຊິເອົາໄປສ່ຳຍອດຂາຍໝົດປີ. ວ່າແມ່ນ ກໍບໍ່ຮອດປານນັ້ນ ເພາະວ່າຕົວນີ້ກໍອາດຈະເປັນເອົາໄປຕໍ່ເລື່ອງທຸລະກິດຂອງເຮົາ ກໍຄືໜຶ່ງ ໂຟກັສໃສ່ເລື່ອງບໍລິການລູກຄ້າເນາະ ທີ່ເຮົາຍັງອ່ອນ ເພາະວ່າບັນຫາຫຼັກໆທີ່ເຮົາເຫັນກໍຄືວິທີຈັ່ງໃດໃຫ້ເຂົາເຈົ້າມາໃຊ້ລະບົບເຮົາງ່າຍຂຶ້ນ. ໝາຍຄວາມວ່າຫັນຈາກ Excel ຫຼືວ່າຫັນຈາກວິທີການທີ່ເຂົາເຈົ້າໃຊ້ຢູ່ນະ ມາລົງໃນລະບົບ ແລ້ວໃຫ້ລະບົບຈັດການໃຫ້. ເຮົາກໍຕ້ອງໄປປັບປຸງຕົວນີ້ເຂົ້າໄປເພີ່ມໂດຍ. ແລ້ວບັດນີ້ໂຕນັບຈາກນີ້ໄປ ບັດນີ້ໂຈດເຮົາກໍເຫັນແລ້ວ ແລ້ວເຮົາພະຍາຍາມແກ້ໄຂຫຼາຍແນວ. ໂດຍ ພາກລັດກຳລັງຊິອະນຸມັດ ແລ້ວຄັນອະນຸມັດແລ້ວ ຜູ້ໃຊ້ນີ້ກໍຊິສາມາດຕິດຕໍ່ເຮົາ ເວລາເພິ່ນຢາກສົນໃຈນີ້ແມ່ນຕິດຕໍ່ທາງເພຈປົກກະຕິເລີຍແມ່ນບໍ່? ເຂົ້າ Facebook ເນາະ ກໍຄືເສີດຫາບັນຊີດອນລາໂລດ ແລ້ວພິງເຂົ້າຫາເຮົາຕາມຕົວນັ້ນ. ໃຊ້ໄດ້ທົ່ວປະເທດບໍ່? ເປັນອອນລາຍ ທຸກບ່ອນທີ່ມີອິນເຕີເນັດ ບໍ່ນັບແຕ່ລາວ. ສະແດງວ່າລູກຄ້າເຮົາ ເວົ້າມັນໂຍກໆໜ້ອຍໜຶ່ງ ກໍແມ່ນລູກຄ້າຢູ່ອາເມລິກາ ຢາກເອົາໄປໃຊ້ກໍໃຊ້ໄດ້. ໄດ້ ໄດ້ ຕ່າງໂດຍຜ່ານບັນຊີອາດຈະຕ່າງກັນ ແຕ່ວ່າມີເປີດບັນຊີນີ້ ອາດຈະໃຫ້ໝູ່ຢູ່ອາເມລິກາ ຫຼືວ່າຢູ່ຕ່າງປະເທດ ເຂົາເຈົ້າມາຊ່ອຍລົງບັນຊີໃຫ້ ມາຊ່ອຍກວດໃຫ້ ມັນກໍໄດ້ຄືກັນ. ເອົາເປັນວ່າຜູ້ປະກອບການທົ່ວປະເທດລາວນີ້ແມ່ນໃຊ້ໄດ້ຢ່າງແນ່ນອນ ໂດຍທີ່ ເຂົ້າເຖິງໄດ້ເບິດ. ສາມາດເຂົ້າເຖິງ ເພິ່ນມີວິດີໂອສອນເນາະ ເຄີຍເຫັນມີວິດີໂອສອນ ແລ້ວກໍສາມາດສອບຖາມທັງຜ່ານແຊັດ ຜ່ານຫຍັງນີ້ກໍໄດ້ອີກ. ແມ່ນ ແລະຄືເວົ້າຫັ້ນແຫຼະ ອາດຈະເໝາະສຳລັບທຸລະກິດໃໝ່ເລີຍ. ເຈົ້າ ທີ່ຈິງໃໝ່ແທ້ໆນີ້ ຄິດວ່າງ່າຍສຸດ ເພາະວ່າມັນຊິບໍ່ມີເຄື່ອງສາງເຄື່ອງຫຍັງທີ່ມາເຂົ້າປານໃດ. ກໍຄືແຄ່ຕິດຕາມວ່າດຽວນີ້ ສົມມຸດຈະເປີດທຸລະກິດຂຶ້ນມາ ມີບັນຊີຫຍັງແດ່ ມີເງິນສົດ ເງິນທະນາຄານ ເຈົ້າກໍແຄ່ບັນທຶກຕົວນັ້ນ ແລ້ວກໍເລີ່ມຕິດຕາມໄປເລື້ອຍໆເນາະ ເລີ່ມຈາກນັ້ນເລີຍ ມັນກໍແຮ່ງເໝາະເລີຍຕົວນັ້ນ. ສະແດງວ່າຄູ່ມືຜູ້ປະກອບການໜ້າໃໝ່ ໃຜທີ່ຊິເລີ່ມທຸລະກິດ ຄິດຫາບັນຊີ ແລ້ວແມ່ນຄິດຫາບັນຊີດອນລາໂລດ. ໂດຍ ດຽວເຮົາໃຫ້ຄຳແນະນຳໃຫ້ ວິທີຕິດຕາມ ວິທີຕິດຕັ້ງຫຍັງຕ່າງໆ ໂດຍ. ແລະແຜນປີໜ້າເດ ໂລມາມີແຜນເຮັດຈັ່ງໃດ? ເຮົາກຳລັງ ແຜນຂອງເຮົາແມ່ນເຮົາຢາກ ໝາຍເຖິງ 2021 ນີ້ນະ. ໂດຍ ມໍ່ໆນີ້ເຮົາກໍຢາກໂຟກັສໃນເລື່ອງຂອງແອັບຂອງເຮົາ. ຄືຢາກໃຫ້ແອັບມັນເປັນທີ່ ເພາະວ່າຟັງຊັນແອັບດຽວນີ້ກໍມີຢູ່ ແຕ່ວ່າມັນຍັງເປັນພື້ນຖານທີ່ມັນຍັງບໍ່ທຽບເທົ່າກັບລະບົບໃນເວັບ. ເຈົ້າ ເຮົາຢາກປັບປຸງຕົວນັ້ນໃຫ້ມັນດີຂຶ້ນ. ແລະອັນສອງມາຄືເຮົາຢາກເປີດເປັນຄ້າຍໆວ່າເປັນບ່ອນຝຶກອົບຮົມຂອງບັນຊີດອນລາສະເພາະຫັ້ນນະ ທີ່ໝາຍຄວາມວ່າຫົວໜ່ວຍທຸລະກິດ ຫຼືວ່າເຈົ້າຂອງທຸລະກິດ ໃຜທີ່ຢາກຝຶກ ມາຢາກຝຶກ ຢາກສຶກສາ ຢາກເຂົ້າໃຈເລື່ອງລະບົບແທ້ໆ ເຮົາກໍຈະມີຄອສຕົວນີ້ໃຫ້. ສຸດທ້າຍມີຫຍັງຢາກຝາກຕື່ມບໍ່? ເຈົ້າ ສຸດທ້າຍນີ້ກໍຢາກຝາກແຄ່ສາມຄຳຖາມເນາະ ຄືໃຫ້ເຈົ້າຂອງຜູ້ປະກອບການຫັ້ນນະ ຄັນຖ້າວ່າຍັງເຄິ່ງໆຄາໆ ຫຼືວ່າຍັງບໍ່ທັນຕອບໄດ້ ກໍອາດຈະລອງສຶກສາກັບບັນຊີດອນລາຂອງເຮົາ ກໍຄືໜຶ່ງ ລາຍຮັບດຽວນີ້ເຈົ້າແມ່ນເທົ່າໃດ? ລາຍຈ່າຍເດ? ກຳໄລເດ ເປັນຈັ່ງໃດ? ປະມານນີ້. ຄືຄັນຖ້າວ່າຍັງບໍ່ຮູ້ຕົວເລກດຽວນີ້ ໃນປັດຈຸບັນຕອນນີ້ ຄືເວລາເຮົາຈະໄປເຮັດອີ່ຫຍັງນະ ມັນຕັດສິນໃຈຫຍັງມັນກໍຍາກເນາະ ສຳລັບຜູ້ປະກອບການ. ລອງໃຫ້ບັນຊີດອນລາມາຊ່ອຍຕິດຕາມຕົວນີ້ໃຫ້. ເພາະວ່າຄັນຕົວເລກຕົວຜາສາມຕົວນີ້ ມັນຈະຢູ່ໃນລະບົບ ເວລາລັອກອິນເຂົ້າ ເຮົາຈະເຫັນທຸກຢ່າງເລີຍ. ເຈົ້າ ກໍຖືວ່າຄວາມສະດວກສະບາຍຫັ້ນແຫຼະເນາະ ເລື່ອງບັນຊີເຮັດໃຫ້ມັນເປັນເລື່ອງງ່າຍໆ ໂດຍທີ່ລະບັນຊີນີ້ແມ່ນບັນຊີລາວເລີຍ ມັນເຂົ້າກັບລະບົບບັນຊີລາວ ອັນສຳຄັນທີ່ສຸດ ລະບໍ່ຕ້ອງໄປເຈັບຫົວກັບວ່າ ເອົ້າ ມີຫຍັງ ອັນນີ້ຢູ່ບ້ານເຮົາບໍ່ມີນະ ລະຫັດຈັ່ງຊີ້ຈັ່ງຊີ້ ກໍຊິເບິດໄປ. ລະຖ້າອັນທີ່ສຳຄັນທີ່ສຸດຫັ້ນ ສຳລັບອ້າຍເອງເຫັນປະໂຫຍດແມ່ນ ຄັນຂ້ອງຄາ ຫຼືມີຄຳຖາມ ຊັບພອດແມ່ນຢູ່ກັບນີ້ລະ ເຮົາສາມາດສົ່ງເຂົ້າໄປຖາມ ແລ້ວເພິ່ນກໍຕອບເຮົາໄດ້. ແມ່ນ ທຸກຢ່າງ ເພາະວ່າໜຶ່ງຄືເຮົາກໍຍອມຮັບວ່າເຮົາກໍຫາກໍເລີ່ມໃໝ່ ຍັງອາດຈະມີຫຼາຍອັນທີ່ຍັງບໍ່ສົມບູນ ແຕ່ວ່າຍັງຕ້ອງໄດ້ພັດທະນາໄປເພີ່ມ. ເຮົາກໍຮັບຟັງທຸກໆຟີດແບັກ ທຸກໆຄຳຕຳໜິ ທຸກຢ່າງ ເຮົາກໍເອົາມາພັດທະນາລະບົບເຮົາ. ເຈົ້າ. ເພາະວ່າອີກຢ່າງເຮົາເປັນອິນເຮົາສ໌ແທ້ໆ ເຮົາພັດທະນາມາເອງ ບໍ່ໄດ້ໝາຍຄວາມວ່າຄືເອົາຕົວອື່ນມາຕໍ່ຍອດ ເອົາໂຄດ ແມ່ນ ໃນແງ່ທຸລະກິດໄອທີ ບາງຄົນເອົາໂຄດຕ່າງປະເທດມາ ແລ້ວມາແກະມາຫຍັງກໍມີ. ແມ່ນ. ເນາະ. ໂດຍ. ເພາະສະນັ້ນບັດນີ້ກໍຕ້ອງ ມື້ນີ້ຂໍຂອບໃຈເນາະ ຂໍຂອບໃຈໂລມາອີກເທື່ອໜຶ່ງ. ຂອບໃຈແກ້ວ. ເຈົ້າ ທ່ານຜູ້ຊົມ ລາຍການອົງສາທຸລະກິດເຮົາເນາະ ກໍຖືວ່າເປັນອີກ EP ໜຶ່ງທີ່ໜ້າສົນໃຈຫຼາຍ ທີ່ມີຫຼາກຫຼາຍລົດຊາດຄວາມເປັນສະຕາດອັບຂອງເພິ່ນ ທີ່ພະຍາຍາມເຂົ້າມາແກ້ໄຂບັນຫາທີ່ລົງບັນຊີແຫຼະ ຄືຊ່ວຍໝູ່ທຸລະກິດຜູ້ປະກອບການນຳກັນຫັ້ນ. ຄັນຊິວ່າແມ່ນເປັນລັກສະນະຂອງ B2B ເນາະ ມາຊ່ວຍຜູ້ປະກອບການທີ່ເຈັບຫົວ ແລະ ເຈັບຫົວເລື່ອງການເງິນ ເລື່ອງບັນຊີນີ້ ກໍຊິຄ່ອຍໆແກ້ໄຂໄປ ແລະ ເປັນການນຳໃຊ້ເທັກໂນໂລຢີແທ້ໆ ເພາະວ່າເປັນເທັກສະຕາດອັບອີກເຈົ້າໜຶ່ງ ຊຶ່ງຄືເຮົາໄດ້ເປີດເລື່ອງນຳກັນ ເພິ່ນເປັນສະຕາດອັບທີ່ໄດ້ຮັບລາງວັນຈາກງານ Startup Fest ປີນີ້ເປັນຄົນທຳອິດເລີຍແຫຼະ. ໂດຍ ເພາະສະນັ້ນຢາກໃຫ້ຊ່ອຍກັນນຳໃຊ້ເບິ່ງ ລອງໃຊ້ເບິ່ງ ແລ້ວກະສົ່ງເສີມ ຄືເພິ່ນຍອມຮັບເລື່ອງຂໍ້ຕຳໜິຕິຊົມຢູ່ແລ້ວ ກໍຄ່ອຍໆພັດທະນາໄປນຳກັນ. ແລະ ສຳລັບລາຍການຂອງເຮົານີ້ ຢ້ຳອີກເທື່ອໜຶ່ງເນາະ ກໍຄືທາງອົງສາທຸລະກິດນີ້ ກໍເຮົາຊິອອກອາກາດຜ່ານທາງ Facebook Page ເປັນປະຈຳທຸກອາທິດຢູ່ແລ້ວ. ຖ້າວ່າທ່ານໃດມີທຸລະກິດອື່ນໆທີ່ສົນໃຈ ຫຼືວ່າມີຫົວຂໍ້ຫຍັງທີ່ວ່າຢາກໃຫ້ເຮົາມາແກະ ມາພະຍາຍາມໄຈ້ແຍກເບິ່ງໃນມຸມ ຫຼືວ່າເປັນອົງສາທີ່ເປັນທາງທຸລະກິດ ກໍສາມາດສະເໜີແນະເຂົ້າມາ. ສຳລັບມື້ນີ້ພວກເຮົາສອງຄົນຂໍຂອບໃຈ ແລະ ລາທ່ານຜູ້ຊົມໄປ.